ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງສາວວຽງອີກແລ້ວເນາະພີ່ນ້ອງ. ມາເບິ່ງກັນເລີຍວ່າສາວວຽງເຮັດຫຍັງພີ່ນ້ອງ. ສະບາຍດີພີ່ນ້ອງ, ທອດປາພີ່ນ້ອງ. ທອດປາມາໃສ່ ປາຕຶກໆ ແມ່ນນີ້. ທອດໃສ່ແປ້ງ ຊຸບແປ້ງທອດນະພີ່ນ້ອງ. ປາທີ່ໄປຕຶກ ທີ່ໄປແກະເອົາສັນມື້ນັ້ນພີ່ນ້ອງ. ອັນນີ້ທອດແລ້ວພີ່ນ້ອງ. ຊິແກະເອົາສັນໃໝ່ເນາະ. ກິນເຂົ້າເຊົ້າພີ່ນ້ອງ, ທອດປາ. ເຮົາກໍເຮັດງານແລ້ວ. ຕອນນີ້ຈັກໂມງລະ? 11 ໂມງ. ມາເດີພີ່ນ້ອງ ກິນເຂົ້າກັບສາວວຽງເນາະ. ທອດປາພີ່ນ້ອງ ອ່ອມໝູແຕ່ມື້ຄືນ ແລ້ວກະແຈ່ວໝາກພິກດິບເນາະພີ່ນ້ອງ. ມາ ມາພີ່ນ້ອງ. ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ໄດ້ກິນເຂົ້າພີ່ນ້ອງ, ກິນເຂົ້າເຊົ້າ 11 ໂມງແລ້ວພີ່ນ້ອງ. ເຮັດງານແລ້ວ. ທອດປາເນາະພີ່ນ້ອງ. ທອດປາທີ່ໄປຕຶກແຫມື້ນັ້ນແຫຼະ ເອົາແຕ່ເນື້ອ. ແຊບຢູ່ພີ່ນ້ອງ. ກິນເຜັດເນາະ. ເຜັດນະ. ຊິມັນເຮັດຄົນກິນເຂົ້າ. ຮັດແບບໄກ່ພີ່ນ້ອງເອີຍ ລອງເຮັດເບິ່ງ. ເນື້ອປາຊຸບແປ້ງທອດພີ່ນ້ອງ. ກໍແຊບດີເລີຍພີ່ນ້ອງ. ແປ້ງທອດກອບ. ຊີມເບິ່ງ ເບິ່ງ ເບິ່ງ. ໝານ້ອຍພີ່ນ້ອງ ມັນປີນອັນໂຕະເນາະ. ນີ້ຕອນມື້ຄືນມັນຢາກໂວນເນາະ ກິນມັນຕ້ອງສູງ ມັນຢາກໂວນ. ບໍ່ກິນ. ລິບນີ້ກໍຊິຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ສາວວຽງເນາະ. ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ. ສະບາຍດີພີ່ນ້ອງ.